ເຮັດຫຍັງບໍ່ໄດ້ເດ້ຂ້ອຍເດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ເຈັບກໍພັກ ສ່ຳນີ້ກໍເກງໃຈແລ້ວ. ບໍ່ໜ້າ ເກງໃຈອີກ. ສ່ຳນີ້ກໍດີໃຈແລ້ວ ມານັ່ງເບິ່ງ. ມານັ່ງ ບໍ່ ມານັ່ງເຝົ້າຊື່ໆໄດ້ນີ້. ມານັ່ງເບິ່ງກໍດີ ມານັ່ງໃຫ້ກັບ ບໍ່ ມານັ່ງໃຫ້ກຳລັງໃຈຊື່ໆ. ສຽງນິ້ມແທ້ລົດເຕັມ. ໄປຫານ້ອງເດີມບໍ່ຈັກ ບ່າວເຈັບ. ແຕ່ເຊົ້າມີແຕ່ລໍເບິ່ງຄລິບເພິ່ນນັ້ນແຫຼະ. ຢ້ານໄປຫານ້ອງເດີມພຸ້ນແຫຼະເນາະ. ໂດຍ. ບຶ້ນໆໆ 12 ໂມງແລ້ວ ໄປເຮັດໃຫ້ລາວກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ. ເປັນລົມໄດ້ເວີຍ. ຫງາຍລົງທວນວ່າວຸ້ນນີ້ແຫຼະ. ບໍ່ກຸ້ມຄ່າເດ້ ເກີງານຍັງຫຼາຍເດ້ ງານຍັງເຍອະ ເຂົາ FC ວ່າ ງານຍັງເຍອະ ພີ່ນ້ອງເອີຍ. ເຮັດແລ້ວກໍເມື່ອຍກໍພັກເດີ ລາວວ່າ ຢ່າຄຸມຫຼາຍ ແຮມັນແດດຮ້ອນ ແລ້ວກໍຈັ່ງໄດ້ເປັນລົມແລ້ວ ເພາະງານຍັງເຍອະເດ້. ນີ້ເຮືອນຍັງທັນຍໍຂຶ້ນ ທັນໄດ້ຍໍ ຈົນວ່າລົມ ເປັນລົມບໍ່ເຫັນເຮືອນເດ້. ແມ່ນ ພີ່ນ້ອງເອີຍເນາະ. ແດດກະຮ້ອນແລ້ວ ພີ່ນ້ອງເອີຍເນາະ. ເຮົາກໍຊ່ອຍຫຍັງເພິ່ນບໍ່ໄດ້ ພີ່ນ້ອງ ມາຢືນໃຫ້ກຳລັງໃຈ ກຳລັງໃຈຢູ່ນີ້ແຫຼະ ພີ່ນ້ອງເອີຍເນາະ. ປາດໂທ້ ມື້ນີ້ກໍໄດ້ມາ ກໍຊູຊີມາແຫຼະ ອາການບ່າວໂກກໍບໍ່ດີຂຶ້ນ ແຕ່ມື້ນີ້ຍັງຊິໄປຍ່າງອີກ ພີ່ນ້ອງເອີຍ ເພາະວ່າຍັງແໜ້ນໜ້າເອິກ ຍັງຈຸກເບື້ອງຫຼັງ ພີ່ນ້ອງ ຍັງຈຸກຢູ່ນີ້ ຍັງຈຸກ ເວົ້າແຮງກໍບໍ່ໄດ້ເນາະ ຍໍແຂນເບື້ອງອັນນີ້ກໍຍັງບໍ່ຢາກໄດ້ແຫຼະ ປວດໝ່ອງຄໍນີ້ ເພາະວ່າຖືກກະດູກຄໍນີ້ ນີ້ກະດູກຄໍນີ້ໄປຕຳໃສ່ໜ້າລົດ. ໂຕໂຕ ພີ່ນ້ອງເອີຍເນາະ ເປີດພາບມາອີກ ກຳພີມາຢູ່ທີ່ດິນ ຫຼືວ່າທີ່ບ້ານນ້ອງສາລີແລ້ວເນາະ ພີ່ນ້ອງເນາະ. ແໜ້ນໜ້າເອິກແຮງ ພີ່ນ້ອງເນາະ. ຕອນນີ້ເພິ່ນກະພຽງ ເພິ່ນແປງຮຽບຮ້ອຍ ພຽງນະ ບໍ່ໄດ້ມາສອງມື້ ພຽງເພິ່ນແປງ. ອັນນີ້ຫ້ອງລະບາຍນ້ຳບໍ່ນີ້? ຮະ ແມ່ນບໍ່? ຫ້ອງລະບາຍນ້ຳ ພີ່ນ້ອງເອີຍ. ໂອ້ ນ້ອງສາລີຍັງແກ່ຢູ່ຄືເກົ່າ. ໂອ້ ບໍ່ເຫ່ຍບໍ່? ໂອ້ ຈຸກ ແໜ້ນໜ້າເອິກ. ສະບາຍດີກ້ອງແດ່. ໂດຍ ສະບາຍດີບ່າວໂກ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ. ໂດຍ ໂດຍ. ໂອ້ຍ ໂທມາຫຍັງທາງນີ້ ກໍຍັງວ່າແຫຼະ ໜ້າຈໍມັນດັບເລີຍນີ້ ນີ້ ໜ້າຈໍມັນແຕກເລີຍນີ້ ໃຜຍັງໂທມາທາງນີ້. ໂອ້ຍ ໄປເຮັດວຽກກ່ອນເລີຍກໍໄດ້. ໂດຍ. ໜ້າຈໍດັບ. ບໍ່ແມ່ນ. ເອົາ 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 ເຮັດ ໂອ້ຍ ຜູ້ ຢູ່ພຸ້ນ ພຸ້ນ. ບໍ່ ລົດລຸ້ນນີ້ຫາຍາກເດ້ ລົດແກ່ລຸ້ນນີ້. ເອົາເລີຍ ໂອ້ ໂທລະສັບກະດັບອີກແລ້ວບາດນີ້. ໂທຫາກະບໍ່ຕິດ. ຊື້ໃໝ່ ຊື້ໃໝ່ ຊື້ໃໝ່. ຍັງບໍ່ມີເງິນຈ້າ ໜ່ວຍໜຶ່ງກະພັດວ່າດັບ ດັບແລ້ວມີຄົນໂທຫາທາງນັ້ນ ໜ້າຈໍດັບຢູ່. ຊິລາບເລີຍບໍ່ບາດນີ້? ຮະ? ລາບເລີຍເຕະບາດນີ້? ບໍ່ລາບດອກ. ຍັງບໍ່ລາບ ຂີ່ລົດນີ້ຊິເບິ່ງອີກ ຍັງບໍ່ລາບອີກ ຂີ່ລົດນີ້ຊິເບິ່ງອີກບໍ່? ກຳລັງລົ້ມໂທລະສັບຮຽບຮ້ອຍ ບິດຂຶ້ນມາກະ ໂລ ສະບາຍດີແດ່. ສະບາຍດີລູກ ສະບາຍດີຕິລູກ. ເອີ ບາດນີ້ໂທຫາກໍບໍ່ຕິດ ເອົ້າ ເຮັດບາດນີ້ບໍ່ຕິດ ແກ້ວເຊັດຈັ່ງໄດ້ເປັນ ມັນຮັບບໍ່ໄດ້ ຮູ້ຢູ່ວ່າຮັບບໍ່ໄດ້. ມັນຍັງໂທທາງນັ້ນ ແຮງໜ້າຈໍມັນມືດຕຶບຢູ່. ຈໍມືດ. ມັນຈໍມືດເລີຍ ແຕ່ໄດ້ຍິນສຽງໂຄລງໆ ເຂົາໂທຫາ ສຽງໂຈງໂຈງ. ເຂົາໂທຫາ ຈຸກຢູ່ນີ້ ແໜ້ນໜ້າ ຈຸກຢູ່ບໍ່? ຈຸກ. ສະບາຍດີເດີພີ່ນ້ອງ. ມາດົນແລ້ວບໍ່? ໂອ້ຍ ແຕ່ເຊົ້າເນາະ ສະດີ ແລ້ວຫຼາຍຢ່າງ ແລ້ວຫຼາຍຢ່າງ ເຮັດຫຍັງແດ່ມື້ນີ້? ນີ້ເດ້ ຂຸດຮ່ອງ ຂຸດຮ່ອງນັ້ນບໍ່? ເຊາະນີ້ເຫັນບໍ່? ໂອ້ຍ ຍັງເຊາະຢູ່. ອັນນີ້ທາງນັ້ນ ອ້າຍອັນນັ້ນລາວວ່າຈັ່ງໃດບັດນີ້? ເກີດລາວວ່າຈັ່ງໃດ? ດິນບໍ່? ຍັງບໍ່ທັນວ່າຈັ່ງໃດ ບໍ່ທັນໃຫ້ຄຳຕອບເນາະ ສາລີ. ກໍເລີຍວ່າຍັງບໍ່ຮູ້ຫຍັງ ພີ່ນ້ອງ ຊິວ່າຈັ່ງໃດ. ນັ່ງເບິ່ງ ເພິ່ນຕັ້ງໃຫ້ສຶກ ເພິ່ນຕັ້ງໃຫ້ສຶກແລ້ວນັ່ງເບິ່ງ ບໍ່ມີຫຍັງອີກ ນັ່ງເບິ່ງ. ຍົກແຂນເບິ່ງນີ້ກໍບໍ່ໄດ້ນີ້ ຄ່ອຍເບິ່ງນີ້. ບໍ່ແລ້ວ ຢ່າຫຼິ້ນໂທລະສັບເຂົາ. ບໍ່ໄດ້ຫຼິ້ນ ລົ້ມໂທລະສັບແລ້ວ ລົ້ມແລ້ວກໍຍັງກຳລັງວ່າຊິຍັດເຂົ້າຖົງ ເງີຍໜ້າຂຶ້ນມາກໍຈະເອລະຕິ. ດີເດ້ ລົດເຈົ້າມັນບໍ່ແຮງເຊື່ອນ. ມັນຄ້າງເລກ 3 ມັນເລີຍແຮງ ບໍ່ ມັນແຮງເລກ 3 ຖ້າມັນຢູ່ເລກ 4 ມັນບໍ່ແຮງເລກ 4 ຫັ້ນ. ເອີ ຕົວນັ້ນ. ຍັງຊິເມືອຍ່າງຢູ່ນີ້ນີ້. ເມືອຍ່າງອີກ? ເອີ. ເດ້ ເຂົາແຈວຍ່າງນີ້. ໂອ້ຍ ບໍ່ໄດ້ດອກ ຢູ່ນີ້ຍ່າງຢູ່ນີ້ ເມືອຍ່າງຢູ່ເຮືອນພຸ້ນແຫຼະ ເນາະ. ມາຫາຍ່າງຢູ່ເຮືອນ ຍ່າງຊ່ຳໃນເດ້. ມາຫາຍ່າງຢູ່ເຮືອນພຸ້ນແຫຼະ. ການເມື່ອກີ້ຕອນໂທຫາບ່າວເມກ ຄືວ່າດີແດ່ ກໍເລີຍມາ. ນີ້ຍັງຫາຍໃຈຟືດອີກ ຫາຍໃຈຟືດອີກບາດນີ້. ຊິໄອນີ້ກໍຍັງເຈັບ. ພາດໃສ່ນີ້ເລີຍບໍ່? ຮະ? ສະອຶກນີ້ເລີຍນະ. ໂຕໃໝ່ອັນໂຕ ບໍ່ ທ້າຍ ເຂົ້າບໍ່? ຮະ? ເຂົ້າລົດນີ້ຮະ ນີ້ໂຕເອິກ ໂຕໜ້າລົດນີ້ ມັນຖືກໃສ່ເອິກຂ້ອຍ. ບາດນີ້ ສ່ຳໃນເດ້ ແວ່ນຫັ້ນໄປຖືກໃສ່ອັນນັ້ນ ກະຕ່າຫັ້ນໄປຖືກໃສ່ລົດເຂົາ ບາດນີ້ບຸບເລີຍ. ສ່ຳໃນເດ້. ມັນຄືເຂົາຫຼິ້ນເກມ ຕຶ້ມ ເຂົາຫຼິ້ນເກມ ຫຼິ້ນເກມອີ່ຫຍັງນັ້ນ. ຫຼິ້ນເກມເດ້ຕອນນີ້ ສາວແຈວ ເວົ້າເນາະ ເວົ້າເນາະ. ຊີວິດມັນເກມເດ້. ຊີວິດນະ ຊີວິດໄມ່ໃຊ່ເກມນະ ຕາຍແລ້ວຈະເກີດໃໝ່. ພາດແລ້ວຕາຍເລີຍເດີ ບໍ່ແມ່ນຕາຍປອມເດ້ ຕາຍແລ້ວບໍ່ເຫັນໜ້າ. ອັນຕະລາຍເດ້ພີ່ນ້ອງເອີຍ. ກຳລັງບໍ່ນົກ ນີ້ເກືອບບາດ ບາດນີ້ເກືອບລົດເບຣກບໍ່ຢູ່. ຍ້ອນຍັງບໍ່ທັນໄດ້ ເພາະວ່າຍັດກະສອບຫ້ຳເຂົາເດ້ ຖືໄປຊ່ອຍເຂົາ ຊ່ອຍຕົວເອງຕາຍ ເຫັນບໍ່? ຊ່ອຍເກີນຕົວຂອບເຂດກໍບໍ່ໄດ້ ຊ່ອຍຈົນຕົວເອງຕາຍ. ອັນນີ້ຄືກັນ ໃນຕົ້ນເຂົາເດ້ ກໍເລີຍເອົາສອບຫ້ຳຍັດໃສ່ ບັດນີ້ເບຣກເຮົາມັນບໍ່ຢູ່. ເບຣກລົດມັນບໍ່ດີເດ້. ເລີຍໃສ່ ບັດມັນໜັກເດ້ ເບຣກບໍ່ຢູ່ ມັນຄ່ອຍເດ້. ເມືອທາງບ້ານນ້ອງສາລີ ເຫັນໄໝ ນ້ອງເດີມ ກໍເລີຍວ່າເບຣກບໍ່ຢູ່ບໍ່ນະ. ກໍເລີຍໃຈໂຕນນຳຜົວຕົວນີ້ແຫຼະ. ບ່າວເຈກັບບ່າວຕູນບໍ່ທັນເຫັນມາເນາະ ມາອີກບໍ່ເດ້ມື້ນີ້? FC ວ່າ ພວກເຈົ້າຜິດກັນບໍ່ ເພິ່ນວ່າ ເຂົ້າໃຈກັນຜິດບໍ່ ຄືບໍ່ເຫັນມາພ້ອມໜ້າພ້ອມຕາ. ບໍ່ໄດ້ເຂົ້າໃຈຜິດພີ່ນ້ອງເອີຍ ເວລາບໍ່ຕົງກັນ ເວລາບໍ່ຕົງກັນຊື່ໆ. ບາງຄົນມາກ່ອນ ບາງຄົນມາຊ້າ ແຕ່ເດິກ ບາງຄົນຕື່ນສວຍ ບາງຄົນຕື່ນສວຍແລ້ວ ວັນນີ້ຝົນຕົກແລ້ວກໍມັນກໍຄ່ຳແລ້ວແມ່ນບໍ່? ລິນເລີຍເດ້ນີ້ ຈັກໜ້ອຍນີ້ຮອດ 1 ໂມງນີ້ລິນເດ້ນີ້ ທາງເຮົາເດ້ ຝົນຕົກພີ່ນ້ອງ ຮອດ 1 ໂມງ ບ່າວນົງຊິມາແຕ່ເຊົ້າ ກໍຊິມາ 8 ໂມງ ກໍຢ້ານສາລີບໍ່ທັນຕື່ນ ແຕ່ 7 ໂມງ. ທາງບ້ານກໍຕົກຄືກັນ. ຮະ ຕື່ນແລ້ວບໍ່? ໂດຍ. ຄັນບໍ່ມາແຕ່ 8 ໂມງ 7 ໂມງພຸ້ນແຫຼະ ກໍຕື່ນແຕ່ 4 ໂມງເດ້ ເຫັນບໍ່? ອ້າຍຕື່ນ 4 ໂມງ ນອນເດິກ ແຕ່ຕື່ນແຕ່ເດິກອີກ ຕື່ນແຕ່ເຊົ້າ ນອນນີ້ 11 ໂມງ ບາງຄັ້ງ 12 ໂມງ ຖ້າວ່າມື້ໃດຕັດຄລິບນີ້ກໍ 1 ໂມງ 1 ໂມງ 2 ໂມງພຸ້ນເດ້. ໂດຍ. ແມ່ນນ້ອຍໄດ້ນອນເດ້ ພັກຜ່ອນ ຈົນວ່າເຫັນບໍ່ ເຮົາຊິເປັນຫວັດເປັນໄຂ້ ຍ້ອນວ່າເຮົານອນບໍ່ພຽງພໍ ເພິ່ນວ່າ. ແຕ່ວ່າເຮົາເຄີຍຕື່ນນັ້ນເດ້ ຍິນບໍ່? ອ້າຍເຄີຍຕື່ນນັ້ນນະ 4 ໂມງ ແຕ່ກີ້ຕົວເອງກໍຕື່ນ 4 ໂມງຄືກັນ ກໍເລີຍ ຕອນຢູ່ເຮືອນນັ້ນນີ້ 4 ໂມງ ຄັນບໍ່ຕື່ນ 4 ໂມງກໍບໍ່ໄດ້ ຄົນແຊວໆເຂົາ 4 ໂມງເຂົາຕື່ນກັນ. ໂອ້ຍ ແຖວບ້ານຂ້ອຍນີ້ແຮງຄັກແລ້ວ ເຂົາເປີດເພງຍາມເຊົ້າອີກ. ເພງ ເຕັ້ນເລີຍຢູ່ບ່ອນ. ໂອ້ຍ ເຕັ້ນໄກຫູຕິ ຈຳເປັນຕ້ອງໄດ້ຕື່ນຫັ້ນແຫຼະ. ຂ້ອຍກໍລຸກໜຶ້ງເຂົ້າກໍເປີດເພງຟັງ. ນີ້ເປີດເພງອີກ ເພງເບົາຕຽງ. ເພງເບົາຕຽງອີກ. ໂດຍ. ເພາະບໍ່ ທາງເຈົ້າອັນໃຄແນ່ ເຂົາເປີດເພງໃສ່ໂທລະສັບທາງນັ້ນ ໂອ້ຍ ໃສ່ຕູ້ໃຫຍ່ໄດ໋ ເຂົາເຮັດໄດ້. ກໍແມ່ນແຫຼະ ເຂົາມີຕູ້ ກໍມີຕູ້ ໂອ້ຍ ເປີດເພງ 5 ໂມງ 4 ໂມງ 5 ໂມງກໍເປີດແລ້ວຊ່ຳນັ້ນ ແປວ່າເຮົາກຳລັງຊິຫຼັບຊິນອນຄັກໆ ຄັນນະ ເຂົາເຈົ້າເປີດເພງນັ້ນ ດຶມໆໆ. ບໍ່ຮັກຊິລົມເພື່ອຫຍັງບໍ? ໂດຍ. ໂອ້ ຟັງເພງເບົາຕຽງ ບໍ່ຮັກຊິລົມເພື່ອຫຍັງ ຖ້າເຈົ້າບໍ່ຮັກ. ແຕ່ວ່າບ່າວເມກສະແດງ MV ຫັ້ນບໍ່? ແລ້ວເຈົ້າຊິລົມ ສະແດງກັບນ້ອງສຸກຍັງບໍ່ທັນເຫັນເລີຍ. ຮະ? ໂດຍ ບ່າວເມກສະແດງກັບອັນນັ້ນນ້ອງສຸກຍັງບໍ່ທັນເຫັນ. ບໍ່ທັນເຫັນ? ຍັງ. ບໍ່ໄດ້ເບິ່ງບໍ່? ຫາຊອກບໍ່ເຫັນ. ຢູ່ຫັ້ນແຫຼະ. ຂ້ອຍຢ້ານລະລົບລະບໍ່ ແຕ່ວ່າຕິດລິຂະສິດຕອນນັ້ນ. 200,000 ວິວ 300,000 ວິວ ບໍ່ໄດ້ 400,000 ແລ້ວ ຍັງນະ. ບໍ່ ຂ້ອຍເຫັນນັ້ນລົບແລ້ວ. ເຈົ້າເບິ່ງຕົວໃດ ເຈົ້າເບິ່ງ ເຈົ້າເບິ່ງ ໂຕບ່າວເມກສະແດງຫັ້ນ ຂ້ອຍເຫັນ ລະລົບ ກັບສາວອີຫຍັງແຫຼະ ແຕ່ວ່າເພິ່ນລົບແລ້ວຕອນນັ້ນຫັ້ນ ຕິດລິຂະສິດ ເຂົາກອກລິຂະສິດເດ້. ເອີຍ ສຸກບໍ່ເຫັນ ນ້ອງສຸກບໍ່ເຫັນ. ນີ້ກັບໃຜ? ບໍ່ຮູ້ຊື່ຜູ້ນີ້ ນັ້ນບໍ່ຮູ້ຊື່. ບໍ່ແມ່ນນ້ອງສຸກ ເຈົ້າບໍ່ຮັກ ເຈົ້າຊິລົມເພື່ອຫຍັງ? ບໍ່ແມ່ນນ້ອງສຸກ ກັບນ້ອງໂຕກຽວ ນ້ອງສຸກບໍ່ມີນະ ເຂົາສະແດງ ມີແຕ່ນ້ອງໂຕກຽວຫັ້ນແຫຼະ ກັບນ້ອງໂຕກຽວ ຈັກບໍ່? ຄືໄດ້ຍິນວ່າເຂົາວ່ານ້ອງສຸກກັບບ່າວເມກຍັງບໍ່ທັນໄດ້. ບໍ່ໄດ້ຫຼິ້ນພຸ້ນ. ບໍ່ໄດ້ຫຼິ້ນ. ນ້ອງສຸກໂຕຄົນເຊໂປນບໍ່? ໂດຍ. ໂຕເພິ່ນທຸກຫັ້ນໃດ ໂດຍ ເຂົາໄປຊ່ອຍໃດ. ໂດຍ. ບໍ່ໄດ້ຫຼິ້ນ ເຂົາບໍ່ໄດ້ເອົາເພິ່ນຫຼິ້ນ ໄດ້ເອົານັ້ນ ນ້ອງໂຕກຽວມາຫຼິ້ນ ຈັກບໍ່ ກັບນ້ອງເມກນະ. ໂດຍ. ອົກຫັກນະ ໄປປູກໝາກໂມໝາກຫຍັງນະ. ຈະໄປ ເວລາມັນ ຂ້ອຍເປີດເຂົາວ່າ ເວລານ້ອງໂຕກຽວນັ້ນເດ້ ເຂີນຢູ່ ກິ້ງເອົາລອງ ສ່ວນຍອດນ້ອງເມກ ເຫັນບໍ່? ນ້ອງສາລີຫັ້ນຢາກຫົວຕະຫຼອດ ເຫັນບ່າວເມກຄິດພາບຕົວນັ້ນ. ພາບມັນອອກ. ໂອ້ຍ ຈຸກ ເຮັດຫຍັງບໍ່ໄດ້ເດ້ຂ້ອຍເດ້. ບໍ່ເປັນຫຍັງ ບໍ່ເປັນຫຍັງ. ເຈັບກໍພັກ ສ່ຳນີ້ກໍເກງໃຈແລ້ວ. ບໍ່ໜ້າ ເກງໃຈອີກ. ສ່ຳນີ້ກໍດີໃຈແລ້ວ ມານັ່ງເບິ່ງ ມານັ່ງ ບໍ່ ມານັ່ງເຝົ້າຊື່ໆໄດ້ນີ້. ມານັ່ງເບິ່ງກໍດີ ມານັ່ງໃຫ້ກັບ ບໍ່ ມານັ່ງໃຫ້ກຳລັງໃຈຊື່ໆ. ໂດຍ ແມ່ນ ມາໃຫ້ກຳລັງໃຈ. ເປັນຫ່ວງຕະຫຼອດຢູ່ ບ່າວນົງມາໂທດ ຈົນວ່າຖາມເລີຍຕະຫຼອດ ພີ່ນ້ອງເອີຍເນາະ. ເພິ່ນວ່າໄຄແນ່ບໍ່ ບ່າວໂກ ເຊັດຫາບ່າວເຈັບຄືກັນ ເປັນແນວໃດ ບ່າວໂກເປັນໜັກບໍ່? ບ່າວເຈັບໄດ້ໄປເບິ່ງ ພີ່ນ້ອງເອີຍເນາະ ບ່າວນົງບໍ່ໄດ້ໄປ ເພາະໃດ ຄັນໄປໃຜອີກຊິມາເບິ່ງທາງນີ້ອີກ. ເລີຍໃຫ້ທີມງານບ່າວເຈັບບ່າວຕູນໄປ ພີ່ນ້ອງ ເພາະວ່າທາງບ່າວນົງກໍມາແລ່ນນີ້ແຫຼະ ໄມ້ຕໍ່ຄອກນາ ເລື່ອງສ້າງເລື່ອງຫຍັງ ພີ່ນ້ອງເອີຍເນາະ. ຈະໄດ້ ບໍ່ໄດ້ເອົາຊ່າງແດງເລີຍບໍ່? ຊ່າງແດງ ຊ່າງເກົ່າເຈົ້າເດີມ. ບັດຊ່າງຕົວອ້າຍເວົ້າຫັ້ນເດ ຕົວເຮົາເວົ້າມື້ນັ້ນ ມື້ນັ້ນບໍ່ໄດ້ ບໍ່ມີອຸປະກອນ. ອໍ ບໍ່ຄົບ ແລ້ວກໍຄົນບໍ່ຫຼາຍ. ຄົນສອງຄົນເຮັດບໍ່ໄດ້. ບັດນີ້ຊ່າງແດງຈັກຄົນລະບັດນີ້? ສ່ຳເກົ່າ ລາວກໍປະມານສອງຫຼືສາມນີ້ບໍ ແຊວລູກນ້ອງນຳແດ່ເພິ່ນ. ແຕ່ວ່າຄັນວ່າໄລ່ກໍຕາມລາວວ່າແຫຼະ ເປືອງເດ້ ມັນຫຼາຍແລ້ວ ລາວມານອນ ຊິມານອນຢູ່ ແຕ່ໃຫ້ສາລີຫາກິນ. ຕອນເຊົ້າຕອນແລງໄປຫາແຫຼະເຈົ້າ ສາລີ ເກັບຜັກຈົນໃຫ້ລາວເບື່ອເລີຍໂລດ ຫາເກັບຜັກ ຄືນ້ອງເດີມ ຕົ້ມໝີ່ ໄປ ເຮືອນນ້ອງເດີມຕົ້ມໝີ່ ໃຫ້ກິນແຕ່ຜັກ ຕົວນັ້ນໜ້າຄືຜັກ. ໂອ້ຍ ໜ້າຄືຜັກຊິເປັນຫຍັງ? ກິນໝີ່ອີກ ໜ້າຄືໝີ່. ກິນໝີ່ກິນຜັກນີ້ແຫຼະ ເຮົາບ້ານນອກຄອກນາ ໃສ່ຊີ້ນກິນຊີ້ນກິນໄຂ່ ມັນກໍບໍ່ເປັນໄປບໍ່ໄດ້ເນາະ. ໂດຍ. ແຕ່ເຮົາກໍຍັງກິນແຈ່ວ. ເວົ້າມ່ວນ. ຄົນທຸກຄົນຍາກ ໄດ້ກິນຜັກກັບພໍແຮງແຫຼະ. ໂອ້ ບຳລຸງ. ໄປຫາເດ້ ຄົນໃນເມືອງຢາກກິນຜັກ. ໂອ້ ມັນແປງພື້ນທີ່. ຄົນໃນເມືອງເຂົາຢາກຫາກິນຜັກ ຄົນບ້ານນອກຢາກກິນຊີ້ນ ເຮົາເຫັນບໍ່? ແຕ່ວ່າເຂົາຢາກກິນ ເຮົາກິນຊີ້ນຫັ້ນ ບໍ່ໄດ້ປອດສານພິດເດ້. ເຂົາຫາກິນຜັກປອດສານພິດນີ້ບໍ່? ເຮົາໄປຫາແຕ່ຫ້ວຍແຕ່ຮ່ອງ. ຂຸດມັນແລ້ວ ທີນີ້ຂຸດໃໝ່ອີກຈັກໜ່ອຍ ແປງໃໝ່ພີ່ນ້ອງ ໃຫ້ມັນໃຫຍ່ 50 ນີ້ ຂຸດລອງຕົວນີ້ 50. ແມ່ນ ແມ່ນແລ້ວນີ້ ໃຫ້ໃຫຍ່ ຂຸດໃຫ້ໃຫຍ່ກວ່ານີ້. ນີ້ຫັ້ນ ນ້ຳມາຖົມຄາວດຽວ ຖ້ວມເລີຍ. ດິນໄຫຼມາແຕ່ເທິງ ຝົນຕົກບໍ່ແຮງຊື່ເດ້. ດິນໄຫຼມາແຕ່ເທິງ ຖ້ວມແລ້ວຕອນນີ້. ບໍ່ຂຸດກໍໄດ້ຢູ່ ປາຂຸດນ້ອຍໆໄປລົງເລິກພຸ້ນເດີ ສາລີ ບໍ່ຂຸດລົງເລິກນະ ຕາມທາງ ຂຸດສ່ຳຮ່ອງສ່ຳນີ້ກໍພໍໜ້ອຍໆ ເພາະວ່າ ເອົາ ເພາະວ່າມັນບົນທາງ ພີ່ນ້ອງເອີຍເນາະ. ທາງບ້ານພຸ້ນຝົນຕົກເດ້ ທາງບ້ານເບົາໂກ ຕົກບໍ່? ຕົກ ຕອນເຊົ້ານີ້. ຂ້ອຍກໍແຂ່ງມາເລີຍແຕ່ພຸ້ນ ແຂ່ງຝົນມາ. ຮອດພີ້ກໍ ປີນີ້ອີກບໍ່ຕົກ ບໍ່ຕົກອີກ ມາຮອດ ກໍຄິດຈັ່ງໃດກໍຕົກກໍຢ່ານະ ເສື້ອກັນຝົນກໍຄົບເລີຍໃນລົດ. ຄົບແລ້ວບໍ່ໃນນີ້? ເອີຍ ຊື້ຮຽບຮ້ອຍ. ຮອດ ອັນນີ້ແບບມີຊົງມີຫຍັງບໍ່? ຊຸດທະຫານ. ແມ່ນບໍ່? ຂອງຂ້ອຍກໍແບບຊຸດອັນນັ້ນເລີຍ 150,000. ຂອງເຈົ້າຫັ້ນບໍ່? ເທົ່າໃດຊື້? ຂອງຂ້ອຍກໍຊື້ມາແຕ່ຫວຽດພຸ້ນ ຫົວໜ້າລະຊື້. ໂອ້ ບໍ່ໄດ້ໄປຫວຽດ ແຕ່ປີກາຍໄປຊືນພຸ້ນແຫຼະ. ເທົ່າໃດຊື້? ບໍ່ຈັກນຳລາວ. ໂອ້ ຫົວໜ້າຊື້ໃຫ້. ແບບວ່າ ບໍ່ມີຄົນຂີ່ ບໍ່ມີຄົນຊັບພອດເພິ່ນ ສະປອນເຊີ ມັນນະ. ຍິນບໍ່? ບໍ່ຕຽງວ່າ ສະປອນເຊີເຮົາເອງນັ້ນແຫຼະ. ນີ້ຂ້ອຍມາເອົາຄືນຊື່ໆ ຕອນນັ້ນໄປປະໃສ່ລົດອັນນັ້ນ ເກືອບເສຍ. ນັ້ນ ນ້ອງເຄີຍກໍໃຫ້ຂ້ອຍ ແຕ່ວ່າຂ້ອຍມັນເປັດເສຍ. ບໍ່ເຈັບບໍ່? ບໍ່ແມ່ນດອກ ສຽງນິ້ມແທ້ລົດເວັບ. ໄປຫານ້ອງເດີມບໍ່ຈັກ ບໍ່ເຈັບ. ບໍ່ຮູ້ຄືກັນ ແຕ່ເຊົ້າ ມີແຕ່ລໍເບິ່ງຄລິບເພິ່ນນັ້ນແຫຼະ ຢ້ານໄປຫານ້ອງເດີມພຸ້ນແຫຼະເນາະ. ໂດຍ. ບຶ້ນໆໆ ໄປຫານ້ອງເດີມ ໄປຫານ້ອງເດີມບາດ ຈັກໜ້ອຍກໍຊິແວະໄປຫາດອກ ເພາະວ່າ ລາວຢູ່ເຮືອນບໍ່ລະ ຫຼືວ່າລາວໄປສວນລະ? ຊິໄປຫາເດັກກຳພ້າ ກຳພ້ອຍນະ ເອີ້ນວ່າພໍ່ຕາຍເນາະ ເປັນກຳພ້ອຍ. ໂດຍ. ຄັນວ່າແມ່ຕາຍກໍຄືໜຶ່ງ ກຳພ້າກຳພ້ອຍ. ບັດນີ້ລະວ່າຖາມແມ່ນບໍ່? ບໍ່ແມ່ນ. ໃຜ? ໂຕຝົນນ້ອງ ໂຕໄອ້ຝົນຫະ. ຕະກີ້ຫັ້ນກໍໄປຖ່າຍຄືກັນເດ້ ສາວຝົນເດ້ ຕະກີ້ກໍໄປຫາທາງນັ້ນຄືກັນ ບໍ່ເຈັບພາໄປ. ບໍ່ແຕ່ພຸ້ນ ແຕ່ຂ້ອຍຖາມ ເຈົ້າບໍ່ ຜູ້ໂຕເຂົາຖ່າຍ ບໍ່ແມ່ນເດ້ ເພິ່ນວ່າ. ອ້າຍເດ້. ບໍ່ແມ່ນ. ເພິ່ນຢອກຂ້ອຍກ່ອນ ຂ້ອຍຢອກກັບເດ້ ແລ້ວຂ້ອຍຖາມກັບ ເພິ່ນວ່າບໍ່ແມ່ນເດ້. ອ້າຍເດ້. ຄົນດັງມາເຈີກັນເນາະ. ສາວຝົນ ແຕ່ວ່າທາງທີມງານບໍ່ທັນໄດ້ຖ່າຍ ມີແຕ່ເບົາຕຽງກັບເບົາລີຖ່າຍ. ທີມງານເຮົາກະມີແຕ່ເບົາຕຽງເບົາລີຖ່າຍ. ໄປຫາເດັກນ້ອຍ ເຮືອນນ້ອງເດີມຫັ້ນແຫຼະ ບ່ອນເຮືອນນ້ອງເດີມຢູ່ ບ່ອນເຮືອນເອື້ອຍເພິ່ນ. ເດັກກຳພ້າບໍ່? ຮະ? ກຳພ້າ. ກຳພ້ອຍຫັ້ນແຫຼະ ພໍ່ຕາຍ. ພໍ່ຕາຍ. ເອີ ແມ່ໄປເອົາຜົວໃໝ່. ປະລູກ. ກໍປະແຫຼະ ພໍ່ສອງຄົນ ພໍ່ ເຂົ້າໃຈບໍ່? ເອີ ນັ້ນນະ ເອີ ແມ່ ພໍ່ດຽວ ແມ່ສອງ. ພໍ່ດຽວ ແມ່ສອງ. ຜູ້ຊາຍກໍແມ່ຕ່າງ ຜູ້ຍິງກໍແມ່ຕ່າງ. ອໍ. ມັນຢູ່ນຳກັນ ເອົາລ້ຽງ ມັດແມ່ ບັດແມ່ຜູ້ຊາຍຫັ້ນໄປເອົາຜົວໃໝ່ຄືກັນ. ບັດນີ້ເຮືອນຫັ້ນ ມື້ໃດເຂົາຊິມາ ອັນນີ້ ຊ່າງຊິມາເຮັດ? ວັນສຸກ. ວັນສຸກ. ມື້ນີ້ວັນພຸດ. ເພິ່ນວ່າວັນສຸກ ແຕ່ວ່າຈັກຊິທັນຢູ່ບໍ່ ແລ້ວແຕ່ເພິ່ນແຫຼະ ເພາະວ່າໄດ້ບອກເພິ່ນແລ້ວ ເພາະວ່າເພິ່ນຍັງຄາຕົກກ້າດຳນາ ຕົກກ້າເຂົ້າ ກະຫວ່ານເຂົ້າຫວ່ານນາ ຊິກະກຽມ. ໂອເຄ. ວັນສຸກ ມື້ນີ້ກໍວັນພຸດ ມື້ອື່ນມື້ຮືແລ້ວນະເນາະ. ເປັນວັນພຸດ. ມື້ອື່ນວັນພະຫັດ ມື້ຮືພຸ້ນແຫຼະ ແຕ່ວ່າຊິເຮັດບ່ອນໃຫ້ເພິ່ນຢູ່ ຈັກບ່ອນໃດ ບ່ອນຂີ້ບ່ອນຍ່ຽວພຸ້ນແຫຼະແລ່ນ ຫ້ອງນ້ຳ ສາລີນີ້ ສົມມຸດວ່າເຮັດເຮືອນນີ້ປັບ ຫ້ອງນ້ຳຢູ່ພຸ້ນແຫຼະ ທາງຫຼັງ ພີ່ນ້ອງເອີຍ ເພາະວ່າບໍ່ມີງົບເດ້. FC ວ່າ ຂໍງົບນຳເລີຍເດີ ເພິ່ນວ່າ ຂໍນຳຜູ້ໃຫຍ່ໃຈດີເດີ ເຮັດ ເຮັດຫ້ອງນ້ຳ ນ້ອງສາລີຊິຂໍໄດ້ ພີ່ນ້ອງເອີຍ ແລ້ວແຕ່ເພິ່ນເດ້ ນ້ອງສາລີເນາະ. ໂດຍ. ບໍ່ແມ່ນວ່າເຮົາຊິຂໍນັ້ນຊິຂໍນີ້ ແລ້ວແຕ່ເພິ່ນຊິໃຫ້. ແລ້ວແຕ່ເພິ່ນແຫຼະ ເພິ່ນຢາກຊ່ອຍກໍຊ່ອຍ ໄດ້ກໍຊ່ອຍ ແລ້ວແຕ່ເພິ່ນ ເຮົາເປັນສະພານບຸນຫັ້ນນະ ເພິ່ນຊ່ອຍໜ້ອຍຊ່ອຍຫຼາຍກໍຂໍອະນຸໂມບຸນນຳເພິ່ນ. ເຮົາບໍ່ໄດ້ຫວັງວ່າໃຫ້ ແລ້ວແຕ່ບຸນນ້ອງສາລີເພິ່ນ ຄືນ້ອງເດີມນີ້ແຫຼະ ນ້ອງເດີມນີ້ກໍວ່າຊິໄປເຮັດຢູ່ ພີ່ນ້ອງເອີຍ ແຕ່ງົບນຳບ່າວເຈັບໝ່ອງ 4 ລ້ານ. ຫ້ອງນ້ຳຫັ້ນບໍ່? 4 ລ້ານນີ້ ແຕ່ວ່າຍັງດຽວນີ້ຄຸມນ້ອງສາລີນີ້ກ່ອນ. ເອົາຕັ້ງສ່ຳໃດ ສ່ຳຍໍ ຈຶ່ງໄປນ້ອງເດີມອີກ. ນ້ອງເດີມນີ້ ບໍ່ແລ້ວ ນ້ອງສາລີຈົນແລ້ວເລີຍແຫຼະ ແຕ່ວ່າຊິແວະໄປຫານ້ອງເດີມຢູ່ ມີແຕ່ຊິໄປບອກນ້ອງເດັ່ນ ຖ້ານ້ອງເດັ່ນໄຖນາແລ້ວ ຄາດນາແລ້ວ ຊ່ອຍເອື້ອຍເພິ່ນ ບອກນ້ອງເດັ່ນໄປຂຸດຂຸມກ່ອນ. ຂຸດຂຸມໄວ້ປະມານຫ້າປອກນີ້ແຫຼະກໍພໍ ຊື້ຫ້າປອກ ປອກເທົ່າໃດເດ ກັນໄປຖາມເຂົາກ່ອນ ເພາະວ່າຊື້ຫົວກັບປອກພໍ. ແຕ່ແອມນະ ແອມບໍ່? ຊື້ໄພບັດ ຂ້ອຍອອກເອງ ທຶນຂ້ອຍເອງ ກໍເກີນ ຊື້ໄພບັດ. ເອົາ ມັນບໍ່ມີເດ້ ໄພບັດແລ້ວເນາະ ກັນໄມ້ກໍພາກະຈາດກັບພຸ້ນ ຕາລີເນາະ ຢູ່ບ້ານຕິວ. ໄດ້ໄພບັດອ້ອມກໍດີໃຈແລ້ວ. ຊິຫາໃສ ເຮົາຊິມີລົດບາດນີ້ ເຮົາກໍຫາເຮັດຄ່ອຍໆ ເຮົາໄດ້ເຮົາກໍສ້າງ. ບໍ່ ຄັນມີໄມ້ ມັນມີໄມ້ແຖວນີ້ຄືແນ່ແມ່ນບໍ່? ມີບໍ່ໄມ້ສອດແຖວນີ້? ບໍ່ຮູ້. ເພິ່ນມີມາຕັດໄມ້ຢູ່ນີ້ແຫຼະ ໃຫ້ພີ່ອ້າຍນ້ອງເດີມຫັ້ນຂົນໄປໃຫ້ໄດ້ ມັນມີໄມ້ສອດ ສານເອງນະ ຂ້ອຍສານກໍເປັນ ເຮັດເອງ ເຮັດຫ້ອງນ້ຳໃຫ້ນ້ອງເດີມ ພີ່ນ້ອງເອີຍ ນ້ອງສາລີຄືກັນແຫຼະ. ຄັນມີງົບບໍ່ຍາກດອກ ລົດໄປເອົາໄມ້ອັນນັ້ນ ໄມ້ກະຈາດ ໄມ້ອັນນັ້ນ ຄັນມີງົບ. ເຫຼືອພຸ້ນແຫຼະ ຖ້າເຫຼືອປອກເຫຼືອຫຍັງເຮົາກໍ່ແລ້ວໝົດ ຖ້າແລ້ວເດີ ເຂົາວ່າເຮັດໝົດຮຽບຮ້ອຍ ຖ້າມີງົບກໍໄປຊື້ເອົາ ແຜ່ນສອງແຜ່ນກໍພໍ ແຜ່ນ 150,000 ສອງແຜ່ນກໍ 300,000 ພໍ ຖ້າວ່າມັນ ຖ້າເບິ່ງກ່ອນ ຖ້າວ່າກໍຈະເປັນເອົາເງິນເຮົາອີກແຫຼະ ຖ້າມັນກະເທີນກໍ ໂອ້ຍ ເອົາເງິນນັ້ນແຫຼະ ສ່ວນເກັບກັນ ມັນແລ້ວ ແຕ່ບໍ່ທັນເຮັດຊື່ໆນະ ທັນເຮັດ ເຮົາເຮັດເລີຍ ບໍ່ສົນ ນີ້ຍັງບໍ່ທັນເຮັດ ນີ້ຍັງມາຄຸມເຮືອນນ້ອງສາລີນີ້ກ່ອນ ມາຄຸມທາງນີ້ກ່ອນ. ຕົ້ນນ້ອງແລ້ວຝົນຕົກນີ້ ມັນຮອດລະດູຝົນແລ້ວບັດນີ້ ມັນແລ້ວຈັ່ງໃດມາອີກກະປະກະ ຢ່າມັນໂດກ ມັນອັນນີ້ອີກ ມັນໂດກມັນຫຍັງໝົດເດ້ ຄຸມມັນແລ້ວເຮືອນນີ້ ພໍໄດ້ເອົາຂຶ້ນໃນມຸງແຄ່ນີ້ ແຕ່ບໍ່ ອັນນີ້ມຸງແຫຼະ ຖ້າວ່າມັນບໍ່ມີງົບ ເຮົາກະເອົາໄມ້ໄວ້ຢູ່ກະລາງ ນ້ອງສາລີ. ແດດເລີ່ມມາແລ້ວບັດນີ້. ໂອ້ຍ ບາດນີ້ແຮງແດດ ແມ່ນບໍ່? ກັບນ້ອງສາລີ ສອງຄົນເນາະ ສາລີ. ທາງນີ້ແດດ ທາງພຸ້ນຝົນຕົກ. ແດດຕອນ 11 ໂມງນີ້ແຫຼະເນາະ ໂດຍ 11 12 ໂມງ ບັດຮອດ 1 ໂມງແລ້ວກໍຕົກເລີຍບາດນີ້. ໂດຍ. ກໍເລີຍບໍ່ໄດ້ຂຸດບາດນີ້ ຫ້ອງກັບບ່າວເຈັບ. ບ່າວເຈັບບ່າວປວດ ໄປກັບບ່າວເຈັບບ່າວປວດແລ້ວບາດ. ບ່າວຕູນບໍ່ໄດ້ໄປບໍ່? ບ່າວຕູນບໍ່? ເພິ່ນວ່າຊິມານຳຢູ່ ມາຕາມຫຼັງເດີ ເພິ່ນວ່າ. ຂ້ອຍແວະໄປຫາແລ້ວວານນີ້ ໄປບໍ່ຕູນ? ໝ່ອງໃດວ່າເຮືອນບ່າວຕູນເນາະ? ແຄມທາງຫັ້ນແຕ່ວ່າ ແຄມທາງຫັ້ນແຫຼະ ເຂົ້າໄປກໍເຫັນໂລດ. ຂ້ອຍເຫັນບ່າວເຈັບເພິ່ນບີບແກຢູ່ມື້ນະ ກິກໆໆ ແຄມທາງອັນນີ້ ແຄມທາງຫັ້ນແຫຼະ ເຂົ້າໄປກໍເຫັນໂລດແຫຼະ. ແຄມທາງຂີ່ໄປປຶບກໍເຫັນໂລດ ຢູ່ກົກໝາກມ່ວງ. ອໍ ກະແນມໄປເຫັນໂລດ ວິດ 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 ທາງນີ້ສາມແຍກ ເຂົ້າໃຈບໍ່? ຂີ່ໄປນີ້ ນີ້ສາມແຍກ ວິດສາມແຍກນັ້ນໄປກໍຮອດເຮືອນມັນແຫຼະ. ແຕ່ມີບາງຄົນບໍ່ຮູ້ເຮືອນຄືກັນ ມັນຄືກັນໝົດເດ້. ນ້ອງສາລີຮູ້ບໍ່? ເຮືອນເຂົາຄືກັນໝົດ ເຮືອນເຂົາ. ແມ່ນບໍ່? ແຕ່ວ່າມັນລົດຊິງ ມັນມີລົດຊິງຢູ່. ອໍ ກະລາງເຫັນລົດຊິງແດງ. ຄືຢ້ານເຂົາໄປຜິດ. ຖາມມາກໍຮູ້ດອກ. ເບິ່ງຕາມຄລິບກໍໄດ້. ຄລິບໃຜ? ຄລິບຂ້ອຍຫັ້ນ. ແມ່ນບໍ່? ຄລິບສອງພີ ສະໂລດສອງໄປເລີຍ. ມັນ ເຊົາແລ້ວ. ມັນດົນລະຕິ ຕອນນັ້ນແມ່ນບໍ່? ເພິ່ນຈະຖ່າຍຫັ້ນ. ດົນຈັ່ງຫວະ. ມື້ໃດ? ເຂົ້າໄປກໍເຫັນແລ້ວສອງ. ບໍ່ ໂຕຈະໄປຫາບ່າວຕູນຫັ້ນນະ. ດົນແລ້ວ. ເອົາ ກໍເຮືອນກໍຢູ່ຫັ້ນແຫຼະເນາະ ດົນກໍຢູ່ຫັ້ນລະເຮືອນ. ໂດຍ. ບໍ່ເປັນຍ້າຍ. ໂອ້ຍ ໄປຖາມອັນນີ້ກວ່າ ອ້າຍຕູນຢູ່ໃຫນ? ຄືກັນໝົດເຮືອນເກົ່າ. ຄືກັນໝົດ. ຄືກັນເບິດ ນອນເກົ່າ. ເຮືອນຄືກັນໝົດ ມີແຕ່ເຈົ້າຮູ້ແຖວຊື່ ມີເຮືອນ ຫຼາຍແຖວ. ບ້ານຈັດສັນ. ບ້ານຄືເຮືອນຄືກັນເບິດ. ດຳ. ມີບາງຄົນ ເພິ່ນຊິນຳວານນີ້ ອ້າຍຖ້າຢູ່ເດ້ ບ່ອນໂຮງຮຽນເດ້ ບ່ອນປ້ອມ. ຖ້າຢູ່ຫັ້ນ ໂທຫາເພິ່ນ ເພິ່ນວ່າກຳລັງອາບນ້ຳ ອ້າຍເຂົ້າທະນາຄານເດ້ ເພິ່ນວ່າກຳລັງອາບນ້ຳ ດຽວນ້ອງອາບແລ້ວຊິຕາມໄປເລີຍ ເພິ່ນ ຂ້ອຍໄປບັກດົນເດ້ ຂ້ອຍຢູ່ທະນາຄານ. ໄປກະໄປກ່ອນ ເພິ່ນວ່າ ຍັງຄາວຽກ ເພິ່ນ ວ່າໂທຫາມື້ເຊົ້ານະ. ວ່າຊິໂທຫາ ໄປກ່ອນ ໄປແລ້ວກໍ ບໍ່ສະດວກ ເຈັບມາຕາມຫຼັງເນາະ. ໂດຍ. ບ່າວຕູນມາ ເພິ່ນກໍໄປຖ່າຍອັນເດ້ ແມ່ເຖົ້າອັນນັ້ນ ລາວໄປຫາເຂດໃໝ່ ບ່າວຕູນ. ໄປຖ່າຍແມ່ເຖົ້າພິການບໍ່? ເຫັນຢູ່ ເປັນລອຍ ບ້າໝູ ບ້ານນີ້ບໍ່? ບ້ານດອນຊາ ຈັກເດ້. ຍິນມັນວ່າບ້ານດອນຊານະ ຍິນບ່າວຕູນວ່າ ຜູ້ເປັນບ້າໝູຫັ້ນເວີຍ ໂຕຜູ້ສັກຫັ້ນ. ບ້າໝູບໍ່? ຈັກແຫຼະ ເຫັນສັກເລີຍຢູ່ ແງກໆໆ. ບໍ່ຕິ ເປັນເສັ້ນ ລາວຕະກີ້ລາວໄດ້ລູກ ຍິນຕາມມັນລາວ ຕາມບ່າວຕູນລາວເດ້ ລາວໄດ້ລູກ ລູກແລ້ວບັດນີ້ໄປສັກຢາບໍ່ ກິນຢາຜິດບໍ່ຈັກ. ບໍ່ ກໍເຮົາກໍບໍ່ຮູ້ຂໍ້ມູນຄົບຖ້ວນ ພີ່ນ້ອງເອີຍເນາະ. 2 ໂມງນະ. ຈັກໂມງ? 12 ໂມງເດ້. 12 ໂມງແລ້ວ ບໍ່ຢາກເຂົ້າບໍ່? ສາວແຈວ ໄປກິນແມ. ຍັງ. ເຂົ້າກິນນ້ຳ ມັນປາກະປ໋ອງຂ້ອຍຊື້ກັບໝີ່ອັນເດ ສາລີໄປເຮັດຕິ ໃຫ້ແມ່ເຖົ້າໄປເຮັດກິນກ່ອນ ພັກກ່ອນ. 12 ໂມງແລ້ວ ໄປເຮັດໃຫ້ລາວກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ ເປັນລົມໄດ໋ເວີຍ. ຫງາຍລົງທວນວ່າວຸ້ນນີ້ແຫຼະ. ບໍ່ກຸ້ມຄ່າເດ້ ເກີງານຍັງຫຼາຍເດ້ ງານຍັງເຍອະ ເຂົາ FC ວ່າ ງານຍັງເຍອະ ພີ່ນ້ອງເອີຍ ເຮັດແລ້ວກໍເມື່ອຍກໍພັກເດີ ລາວວ່າ ຢ່າຄຸມຫຼາຍ ແຮມັນແດດຮ້ອນແລ້ວກໍຈັ່ງໄດ້ເປັນລົມແລ້ວ ເພາະງານຍັງເຍອະເດ້ ນີ້ເຮືອນຍັງທັນຍໍຂຶ້ນ. ທັນໄດ້ຍໍ ຈົນວ່າເປັນລົມບໍ່ເຫັນເຮືອນເດ້. ແມ່ນ ພີ່ນ້ອງເອີຍເນາະ ສຽບກັນ ເອົາໄປກາງຂອງຄໍແລ້ວ ໄປ ເຈົ້າໄປກາງຂອງຄໍແລ້ວ. ບາດນີ້ພີ່ນ້ອງເອີຍ ໄມ້ນີ້ຄົບເບິດແລ້ວເນາະ ໄມ້ນີ້ເນາະ. ຍັງ. ຍັງອີກບໍ່? ຍັງ ຍັງ. ໄມ້ກໍຍັງ ຍັງທັນຄົບ. ອໍ ສະແດງວ່າເຈົ້າຂອງດິນເພິ່ນຍັງບໍ່ທັນໄດ້ໃຫ້ຄຳຕອບເນາະ ເລື່ອງອັນນັ້ນເນາະ. ຍັງ. ພວກເຈົ້າກໍບໍ່ໄດ້ໄປຖາມບໍ່? ບໍ່. ລອງໄປຖາມເບິ່ງວ່າເພິ່ນຊິວ່າຈັ່ງໃດເດີ. ໂດຍ. ເພາະວ່າຜູ້ໃຫຍ່ເພິ່ນໃຫ້ໄປຖາມ. ແດດກະ ຮ້ອນແລ້ວພີ່ນ້ອງເອີຍເນາະ ເຮົາກໍຊ່ອຍຫຍັງເພິ່ນບໍ່ໄດ້ພີ່ນ້ອງ ມາຢືນໃຫ້ກຳລັງໃຈຢູ່ນີ້ແຫຼະພີ່ນ້ອງເອີຍເນາະ. ປາດໂທ້ ມື້ນີ້ກະໄດ້ມາ ກະຊູຊີມາແຫຼະ ອາການບ່າວໂກກະບໍ່ດີຂຶ້ນ ແຕ່ມື້ນີ້ຍັງຊິໄປຍ່າງອີກພີ່ນ້ອງເອີຍ ເພາະວ່າຍັງແໜ້ນໜ້າເອິກ ຍັງຈຸກເບື້ອງຫຼັງພີ່ນ້ອງ ຍັງຈຸກຢູ່ນີ້ ຍັງຈຸກ ເວົ້າແຮງກໍບໍ່ໄດ້ເນາະ ຍໍແຂນເບື້ອງອັນນີ້ກໍຍັງບໍ່ຢາກໄດ້ເລີຍ ປວດໝ່ອງຄໍນີ້ ເພາະວ່າຖືກກະດູກຄໍນີ້ ນີ້ກະດູກຄໍນີ້ໄປຕຳໃສ່ໜ້າລົດ ເອິກນີ້ໄປຕຳໃສ່ໜ້າລົດ ກະດູກກະແມ່ນຄືກັນ ກະນັອກຈົນແຕກ ຕ້ອງໄດ້ໄປຍ່າງອີກພີ່ນ້ອງເອີຍ ໄປຍ່າງໄຟ ຍ່າງແບບພື້ນບ້ານເຮົາ. ນີ້ແຫຼະວ່າຊິໂທຫາບ່າວນົງມື້ເຊົ້ານີ້ ເພິ່ນວ່າໄປນີ້ກ່ອນຈຶ່ງໂທຫາ ວ່າຊິຊື້ລໍ້ຫັ້ນແຫຼະ ຊື້ລໍ້ຄືເກົ່າ ແກ່ມາ ເຈັບແຂນ ປວດແຂນ. ວ້າ ແດດເລີ່ມມາ 12 ໂມງ ແດດແຮງແທ້ 12 ໂມງແດດ 1 ໂມງຝົນຕົກຈັກໜ້ອຍນີ້ 1 ໂມງ 2 ໂມງແລ້ວຕົກ. ໂອ້ຍ ແດດແຮງຂະໜາດ ແດດປ່ຽງໆເລີຍທາງນີ້. ໂອ້ ມັນແລ້ວ ເສົາກໍຄົບ ຕີນເສົາກໍຄົບນີ້. ໂອ້ຍ ຫາຍໃຈກໍຍັງຝືດແລ້ວພີ່ນ້ອງເອີຍ. ພີ້ ມາຕໍ່ແລ້ວຕົວນີ້ເນາະ ເສົານີ້ມາຕໍ່ແລ້ວເນາະນີ້. ເອີ ຕໍ່ແລ້ວ. ໂອ້ຍ ຫາຍໃຈຍັງຝືດແຫຼະ. ໄມ້ແຮກແຕ່ກະໂປະ ໂອ້. ພຽງພີ່ນ້ອງເອີຍ ບໍ່ໄດ້ມາສອງມື້ ເນື່ອງຈາກເກີດອຸບັດຕິເຫດເນາະພີ່ນ້ອງເນາະ ທີ່ວ່າບ່າວໂກບໍ່ໄດ້ມາ. ບ່າວນົງເພິ່ນພາເຮັດພີ້ ເພິ່ນຂຸດເພິ່ນແປງເນາະ ກະບ່າວເຈັບບໍ່ທັນເຫັນມາ ພຸ້ນແຫຼະ ປະມານແລງພຸ້ນ ບາງທີກະແລງໆພຸ້ນແຫຼະ 3 ໂມງ 4 ໂມງພຸ້ນແຫຼະເພິ່ນມາ ບາງທີກໍປະມານນັ້ນແຫຼະ. ໂອເຄ ພີ່ນ້ອງເນາະ ຄລິບນີ້ກໍ ບ່າວໂກກໍຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.